there. It's your first time in Laos ເນາະ ເນາະ. Yeah. I don't expect that. Yeah, me too. How we end up in Laos? Like how we end up in Laos? Oh, man. Oh, man. Every day work 6 day, you know. In the US ຫວາ? Yeah. Work in a restaurant 6 day. ອໍ ເຮັດຊູຊິ ເຮັດນະ ຊູຊິ ເຮັດອາຫານຍີ່ປຸ່ນ ຢູ່ຟລໍຣິດາເລີຍ. ໂອ້ ຊູຊິເງິນດີເດ້ ໄດ້ທິບອີກ. ອາຫານອາເມລິກາ ອາຫານລາວ ອາຫານໄທກໍເຮັດ. ອໍ ເຮັດ ແບບມັນເປັນຊູຊິຂອງແບບ for Thai owner, right? Like Lao Thai owner? ບໍ່ ມັນແບບເປັນສ່ວນແບບມັນ ເວົ້າເຖິງອາຫານຍີ່ປຸ່ນກໍປະມານນັ້ນ 80 ເປີເຊັນ ອາຫານໄທກໍປະມານນັ້ນ 20 ເປີເຊັນນີ້ແຫຼະ 15 20 ເປີເຊັນ ສ່ວນຫຼາຍອາຫານຍີ່ປຸ່ນອອກຫຼາຍກວ່າ. ອໍ ກໍເປັນຮ້ານໝູ່ນີ້ແຫຼະ ຢູ່ຟລໍຣິດາ ຊື່ອັນນັ້ນ ຊູຊິຢາມະ. ອໍ ນະ ຢູ່ຟລໍຣິດາ. ເມືອງຫຍັງຟລໍຣິດາ? ຢູ່ບອງກາ ຢູ່ບອຍຕັນ. But how the temperature over there is the same thing like in Laos, right? Yeah, man, everything expensive over there. Everything expensive? Expensive. All the fruit and everything? Yeah, expensive. You got no money, you can't live there, man. The neighbor, man, all the rich people. Yeah. So you gotta make ເງິນເດືອນມັນຕ້ອງຫຼາຍ ຫາຊັ້ນຢູ່ບໍ່ໄດ້ ມັນແພງ. Yeah. ມັນແພງ ຢູ່ເຮືອນໝູ່ ເຮືອນສອງສາມຫຼັງ ສີ່ຫ້າຫຼັງນີ້. ອໍ ຢູ່ເຮັດວຽກນຳກັນໄງ. ອໍ ພໍມານີ້ກັນ ມີແຕ່ນ້ອງແລ້ວກໍແລ່ນ ນ້ອງກໍແລ່ນຢູ່. ອໍ ນ້ອງກໍເຮັດວຽກນຳກັນ ເຮັດນຳໝູ່ເປັນສ່ຽວກັນນະ. ອໍ ເອົາ ຢ່າໃສ່ໄດ້ກ່ຽວເຄື່ອງນີ້ ແລ້ວເວີຍ ຮະ ປ້າຍສີຂຽວນີ້ກໍແມ່ນແລ້ວນະ. ອໍ ປ້າຍສີຂຽວນີ້ ປ້າຍສີຂຽວ. ອໍ ເຂົາເປີດຢູ່ບໍ່ດຽວນີ້ນະ? ເປີດ. ອໍ ໂອເຄ ຊິຍ່າງໄປກິນເຂົ້າ ພວກເຮົາບໍ່ມີລົດ ເຮົາທຸກແຮງ ບໍ່ມີລົດຄືເຂົາ ໄປໃສກໍຍ່າງ ມາໃສກໍຍ່າງ ແລ້ວພວກເຮົານີ້ນະ. ບໍ່ໄດ້ໄກນະ. ບໍ່ໄດ້ໄກດອກ ແຖວບ້ານເຈົ້າ ໂອ້ ຄັກຫຼາຍອ່ະ ເຊີນ ຂ້າມທາງຢູ່ຫວາ? ໂອເຄ ແລ່ນໄປເລີຍ. Oh, cross the street. Jaywalking over here. Jaywalking ຖືກຈັບເລີຍຢູ່ນີ້ຄັບ. ໄປເລີຍ ໄປເລີຍ. ໂອ້ ເຫັນບໍ່ ປີ້ງໂຕນີ້ກໍແຊບຄືກັນນະ. ໂຕນີ້ຂ້ອຍເຄີຍມາກິນ ກໍແຊບຄືກັນ. ໂອ້ ພໍ 2 ນາທີເນາະ. ຢູ່ເມືອງລາວຕ້ອງໄດ້ຂ້າມທາງ. ຈັ່ງຊີ້ແຫຼະ ຢູ່ເມືອງລາວນີ້ ລົດກໍຫຼາຍເດ້ ລົດມໍເຕີໄຊ ລົດມໍເຕີໄຊ ລົດໃຫຍ່ຫຍັງນີ້ ຫຼາຍ ຫຼາຍແທ້ໆນະ. ໄປໃສມາໃສນີ້ຕ້ອງລະວັງຂະໜາດນະ. ບໍ່ໄດ້ບໍ່ຫັນຂັບລົດເດ້ ກໍຢ້ານ. ຢ້ານ ຢ້ານ ແມ່ນ. ຫຼາຍເຕັມໂຕນີ້ກໍຢ້ານຕາຍຄືກັນເດ້. ຫວາຍ ໃຜຊິບໍ່ຢ້ານເນາະ. ຢ້ານຕາຍແລ້ວ. ເຂົາເອີ້ນ courage courage ແປວ່າດີກວ່າ bravery. Bravery ບໍ່ຢ້ານຫຍັງເລີຍ bravery ແຕ່ courage ເຮົາຄິດກ່ອນຈັ່ງເຮົາຊິເຮັດ. ແມ່ນແລ້ວ. ຢູ່ເຫິງ ຄັນມີຄົນມີ courage ນີ້ຢູ່ເຫິງ. ວ່າຄ່ອຍເປັນຄ່ອຍໄປ. ຄ່ອຍເປັນຄ່ອຍໄປ. ບາງຄົນ brave ນີ້ ໂອ້ one life to live ນີ້ກະ ໂອ້ຍ ກະບໍ່ຄິດນີ້ກະ. ຢູ່ເມືອງລາວນີ້ມ່ວນແທ້ ເລື່ອງມ່ວນນີ້ມ່ວນແທ້. ມ່ວນແທ້. ກໍມີງອກມີເງິນ ມີວຽກມີງານ ແບບຊິຢູ່ໄດ້ກໍສະບາຍ. ແບບຄົນມາຈາກເມືອງນອກເມືອງນອກ ມາຈາກໄກ ແລ້ວກໍສະໜຸກ. ຄົນມາຈາກຕ່າງປະເທດຫຼາຍ ມາທ່ຽວນຳກັນແຖວຢູ່ນີ້ບໍ່? ແມ່ນໆໆ. ໂອ້ ຢູ່ ໂອ້ ໂຕນີ້ເຮົາກໍເຄີຍມາເທື່ອໜຶ່ງເນາະ. ໂອ້ ເອົາ ເອົາມານັ່ງນີ້ອ້າຍເດ້ ເພາະວ່າຈັກໜ່ອຍມັນຊິລົງມານີ້ເດ້. ເອົາຢູ່ຫັ້ນ. Let me sit over there. No, you sit over there. I'll sit over there. ນີ້ມັນວິວງາມເດ້ ຈຶ່ງເຫັນຮູບເຈົ້າງາມເດ້. ນີ້ ອັນນີ້ເປັນຮ້ານ ຮ້ານຫຍັງ? ຮ້ານປີ້ງງົວ ປີ້ງແບ້. ປີ້ງງົວ ປີ້ງແບ້. ມາກິນເລື້ອຍໆເນາະ ຍ່າງມາຂ້າມຫົນທາງມານີ້ ຍ່າງບໍ່ສັ້ນ 3 ນາທີດອກ ມານີ້ກໍ ຄັກເນາະ. ໂອ້ ຢູ່ ບໍ່ຄ່ອຍຊັກ ຢູ່ຫັ້ນ ຫັ້ນງົວບໍ່ຫັ້ນນະ? ປີ້ງງົວບໍ່? That's like a whole cow right there. It's like to me over here. ມານີ້ຕະຫຼອດ ເພາະມັນໃກ້ເນາະ ໃກ້ບ້ານເຈົ້າ. It's close to his place. ມາຫຼາຍເທື່ອແລ້ວ ມານີ້ ແມ່ນບໍ່? ເອີ ຫຼາຍເທື່ອແລ້ວ ຍ່າງໃກ້ໆ. I mean, his house is right there by everything too. Yeah, it's close to the ສີ່ແຍກ over there. ເຂົາເອີ້ນຫຼັກ 19. They got a market over there too. You could just walk over there. And the gym too. Like, I have to walk like 30 minutes just to come to the gym over here. So he really got advantage, you know. Made me want to come stay where he at too. But ລື່ນກັນໄປແຕ່ double, like, I pay 300 a year. You pay 600 a year. So ລື່ນກັນ Yeah, it's about 600. Yeah, around 600 a year. So ລື່ນກັນໄປບໍ່ໄດ້ຫຼາຍປານໃດດອກ. But it's more like ມັນກໍໃກ້ຫຼາຍ. ເອີ ຖືກນັ້ນນະ ມັນໃກ້ຮ້ານກັນ ມັນກໍຍ່າງໄປຍ່າງມາມັນງ່າຍນະ. Yeah. ມາແຕ່ມີລົດມີຫຍັງກໍງ່າຍ. Yeah. ເອີ ມັນໃກ້ກັນ ຮ້ານອາຫານກໍຫຼາຍ. ເອົາ ອ້າຍ do you have advice to tell the new deportee? Like, you know, anything that you've been through, you wanna tell them, like, hey, prepare for ເອີ ແຕ່ຄືແບບງວດນັ້ນນະ ຊິຕຽມວ່າຊິຖືກສົ່ງມາຈາກອາເມລິກາມາຫາເມືອງລາວ ກໍບອກນັ້ນ ກໍແບບມັນແບບ self deport ມັນງ່າຍກວ່າ ມັນຈະບໍ່ໄດ້ Self deport. ເອີ self deport ມັນບໍ່ໄດ້ນັ້ນເດ້ ມັນບໍ່ໄດ້ go through the process, everything. You know, you come by yourself and you get all the stuff, whatever you need. Yeah. 40 pound bag, your phone, your money. Yeah. ບັດນີ້ຖ້າຖືກ ມັນຈັ່ງສະດວກ. ເອີ ຖ້າເຂົາໄປຈັບ ມັນເສຍເວລານະ ຢ່າງທີ່ລະກໍ 3-4 ເດືອນ ເພື່ອຊິມາອອກມາ. Yeah. ເອີ ເອົານັ້ນນະ ເອົາປີ້ງເຄື່ອງໃນລວກ. ເອີ ປີ້ງເຄື່ອງໃນລວກ ມັນຊິເສຍເວລາ. Yeah. ເອີ ແຕ່ແບບ self deport ມັນຊິດີກວ່ານະ ມາ ມັນຈັ່ງບໍ່ໄດ້ເສຍຫຼາຍ ຄືເຂົາເວົ້າລະແບບ ເຂົາກໍສູ້ທະນາຍຄວາມນີ້ ເອີ ຈ້າງທະນາຍຄວາມ ມີແຕ່ເສຍເງິນຊື່ໆ ບໍ່ຕ້ອງຈ້າງ. ເອີ ຄັນ ມາເອງ ຮັບມາເອງນະ ບອກວ່າມາເອງ ເຮັດສົ່ງໜັງສືໄປສະຖານທູດຢູ່ນັ້ນ Washington DC ສົ່ງໜັງສືໄປ ເອີ ບອກວ່າຊິມາເອງ ມັນຊິງ່າຍກວ່າ ມັນຈຶ່ງຊິບໍ່ມີບັນຫາຫຼາຍແນວ ເປັນເຄື່ອງຂອງກໍໄດ້ເບິດນະ ແຕ່ຖືກແບບເຂົາຈັບມາ ແຕ່ກັນ ເອີ ຍາກເດ້ ເຈົ້າເສຍເບິດຄຸແນວ ເສຍເບິດອະ ບໍ່ມີຫຍັງນະ ຄືຂ້ອຍຄືກັນນະ ແບບບໍ່ຄິດບໍ່ຝັນວ່າຊິມາຮອດເມືອງລາວ ແຕ່ມາຮອດນີ້ນະ ແລ້ວມາຮອດ ມາຮອດຈັ່ງໃດ ຈັ່ງໃດ ຄິດຈັ່ງໃດ ມັກຢູ່ຈັ່ງໃດເນາະ? ເອີ ມັກເມືອງລາວນະ ມ່ວນ ມ່ວນຢູ່ ມ່ວນຕ້ອງມີເງິນເດ້ ວ່າມານີ້ຕ້ອງ ຈະໄປເຮັດວຽກຊ່ອຍຄົນອື່ນກໍບໍ່ໄດ້ ມັນບໍ່ໄດ້ເງິນຫຼາຍ ແບບບໍ່ຄືອາເມລິກາເດ້ ແບບຕ້ອງອັນເຮັດ business ຂອງຕົວເອງ ກໍວາງແຜນຢູ່ວ່າຊິເຮັດຮ້ານອອກຮ້ານອາຫານ ເຮັດນັ້ນເຮັດນີ້ ແບບ ເອີ ຄ່ອຍໆເປັນຄ່ອຍໄປແຫຼະ ເພາະວ່າຄົນເຮົາ ເຮົາກໍມາຄືກັນເດ້ ເອີ ແບບຄືເວົ້າອະ ບໍ່ແມ່ນງ່າຍເດ້ ຍາກເດ້ ແບບ self deportation ມັນ ເອີ ມັນຊິດີກວ່າ. Yeah. ຢ່າໄປຖືກເຂົາຈັບຫຍັງແບບ ໂອ້ຍ ເສຍເບິດ ແບບຕັ້ງຫຼັກບໍ່ໄດ້ນະ. Yeah. ບໍ່ຖືກເງິນເດືອນນັ້ນ ເສຍນະ. ຖ້າແມ່ນຄົນຢາກລີ້ຫັ້ນນະ ແບບຢາກລີ້ພໍ ໂອ້ຍ ລີ້ມັນກໍລີ້ ບໍ່ລີ້ ບໍ່ໄດ້ດົນແຫຼະ. Make sure you get everything settled up though. Make sure like ເຮືອນອີ່ຫຍັງໄປປ່ຽນໄປຊື່ລູກຊື່ເມຍເບິດ. ເອີ ແມ່ນໆ ເງິນກໍເກັບມ້ຽນເບິດ ແລະເຄື່ອງອີ່ຫຍັງກໍເກັບມ້ຽນເບິດ. ຖ້າເຮົາໄປຖືກ detention ຫັ້ນນະ ແລ້ວກໍ you could get at least 40 pound backpack with you, get deported to Lao. Yeah. ເອົາໃສ່ property ເຮົາກໍໄດ້ ແລ້ວກັບເງິນເຮົາກໍໂຮມ. I mean, the best thing is to save a lot of money. ໂຮມເງິນຫຼາຍໆ. ເອີ ເປັນເງິນເປັນຫຍັງນັ້ນ ເກັບມາໄດ້ຢູ່ຫັ້ນ ບໍ່ຕ້ອງເກັບມາຫຼາຍ ເກັບແບບຍັດໃສ່ກະເປົາສ່ຽງໄວ້ນະ. ແມ່ນ. ເພາະວ່ານີ້ ເພາະວ່ານັ້ນຈະມານັ້ນຍັງຊິແບບຫຍຸ້ງຍາກຢູ່ ມັນຊິກ່ຽວກັບຫຼາຍຄົນ ຍັດໃສ່ກະເປົາແມ່ນໄວ້ ພໍມາ ກະເປົາເຄື່ອງ ກະເປົາເຄື່ອງ ກະເປົາຊິແບັກຫຍັງຫັ້ນນະ ໃສ່ໃນຖົງສົ້ງຫັ້ນແຫຼະເນາະ ໃສ່ຈັກ 500 ນີ້ແຫຼະເນາະ. ເອີ ໃສ່ໄດ້ ເອີ ໃສ່ຖົງ 500 ມາ ພໍ 300 500. ເອີ ອີກເງິນສ່ວນໜຶ່ງຍັດໃສ່ກະເປົາຫຍັງຫັ້ນນະ ມ້ຽນໄວ້. ແມ່ນ. ເພາະວ່າມານີ້ມັນຊິຫຼາຍແນວເດ້ ບໍ່ຢາກເວົ້າດັງ ມັນຊິມີຫຼາຍແນວ ເກັບແມ່ນໄວ້ແຄ່ນັ້ນ. ແມ່ນ ເພາະວ່າຂ້ອຍກໍຖືກມາແລ້ວ ເພາະວ່າຂ້ອຍເອງກໍ ຕົວໃນຈ່າຍອອກແລ້ວ ເພາະວ່າບໍ່ມີຍາດພີ່ນ້ອງຢູ່ນີ້ເດ້. ມານີ້ກໍໜີຈາກເມືອງລາວກັນຫຼາຍປີແລ້ວ ໄປຢູ່ອາເມລິກາກໍ 40 ປາຍປີ. ໄປຢູ່ປີເທົ່າໃດ? ປີ ໂອ້ ໄປຢູ່ອາເມລິກາ ປີນັ້ນນະ 85. 85 ປ້າ 85 85 ເຮົາກຳລັງ 2 ປີ 85. ແຕ່ປີ 85 ມັນກໍຍັງສົ່ງມາ ເສຍແທັກກໍເສຍແທັກຫຍັງເບິດນະ ຈ່າຍຄ່າພາສີ ພາສີ ພາສີ ວຽກງານກໍເຮັດ ຢູ່ທຳມະດາເນາະ ກໍຍັງໄດ້ເປັນແບບນີ້ຄືກັນເນາະ. ແບບບໍ່ຄິດເລີຍນະ ບໍ່ຄິດວ່າຊິມາຮອດນີ້ນະ. ເຮົາກໍຄືກັນ ບໍ່ໄດ້ຄິດ ມີຄົນຫຼາຍຄົນກໍຄືບໍ່ຄິດຄືກັນຫັ້ນແຫຼະ ມັນກໍເປັນໄປແລ້ວແຫຼະເນາະ. ເຮົາປ່ຽນຄືນບໍ່ໄດ້ ປ່ຽນຫຍັງຄືນບໍ່ໄດ້ ແມ່ນ ກໍຕ້ອງແບບ ຕ້ອງໄດ້ສູ້ຕໍ່ໄປເດ້ຕາຍນີ້ນະ. ໃຊ້ຊີວິດຢູ່ຈັ່ງຊີ້ແຫຼະ ສູ້ຕໍ່ໄປ ກໍຊິດີດອກ ຕໍ່ໄປຂ້າງໜ້າກໍດີດອກ. ຄ່ອຍໆວາງແຜນ ຄືວ່າໄປຄ່ອຍມາ. ເຈົ້ານີ້ຄືຊິຄັກກວ່າເຈົ້າກັບຂ້ອຍນີ້ນະ ຂ້ອຍນີ້ທຸກຫຼາຍ ຂ້ອຍທຸກອີ່ຫຼີຫຼາຍ ຄູ່ມື້ຄິດຮອດລູກ ນອນນ້ຳຕາໄຫຼ ເຈົ້າບໍ່ມີຄົນຄິດຮອດຫັ້ນນະ ມັນກໍສະດວກກວ່າ ແມ່ນບໍ່? ມັນກໍມີຫຼາຍສິ່ງຫຼາຍແນວ ເພາະມີຫຼາຍ ມັນກໍ ຊິມາບໍ່ໄດ້ ມັນເສຍເດ້ ມັນກໍຊິສະດວກກວ່າຫັ້ນນະ. ມັນເສຍ ຄັນຄົນມີລູກມີຫຍັງ ໂອ້ ຍາກ ມັນລຳບາກ ຈຳເປັນແຫຼະ. ຈຳເປັນແຫຼະ ແມ່ນ ຜູ້ໃດກໍບໍ່ຢາກມາດອກ ມັນຈຳເປັນ ຖືກສົ່ງນີ້ເດ້. ແມ່ນ ເຮົາກໍ ອົດທົນໄປ ຄ່ອຍໆໄປ ຄ່ອຍໆມາ 30 ປາຍປີພຸ້ນແຫຼະ ໄປໃສກໍບໍ່ວິດໄປສະໂນ ໄປໃສ ຍ້າຍອອກກາງຫຼັກ ກັບມາເປັນສະໂນ ຫຼາຍປີ ແມ່ນ ຈົນໝົດໝູ່ໝົດຄົນຮູ້ຈັກ ຫຼາຍ ຫຼາຍ ຫຼາຍ. Let me see, I could find the last name. There's a lot of For the whole family, no? All cousin, everybody, all. Yeah. ເກັ່ງ ເກັ່ງແມ່ນ They doing good, they have a family, no? They stop everything. Yeah, doing good. ຄົນບ້ານນອກມານີ້ມ່ວນເດ້ເນາະ ບໍ່ໄດ້ເຫັນກັນຈັກ ລັດໃຈດີ ລັດໃຈດີກໍເຫັນໜ້າ ລັດໃຈດີ ແລ້ວເຫັນໜ້າ ໂອ້ ແລ້ວເຫັນໜ້າມື້ອັນ New Year ເນາະ ມາຫຼິ້ນນຳເຮົາ. How long you kick it last night? Other night? Yeah, I think all the way to the Till the I think 1, 2 o'clock. Oh, I'm sorry. I'm so, yeah, I'm so I've been drinking all day. I'm like, man, I have drink since like 8:30. I don't like me, if I know my limit. If I gotta go sleep or something, I'm like, man, I gotta cut it. I cut it short. I don't wanna be the guy that sleep on the Yeah. But I'm so fucked up, you know. Yeah. Next day, that's like, no, I no lay myself all day. I don't get up like at 6, you know, 6 at night time. We spend a New Year here in Laos. Yes. How you first experience spend your holiday here in Laos? Yeah, it's good. I like it. It's different, you know, very different. Yeah. ເຫັນຫຼາຍຄົນ ຫຼາຍຄົນມານີ້ແບບ ຫຼາຍສິ່ງຫຼາຍແນວກໍແຕກຕ່າງ ຄືແບບຢູ່ອາເມລິການະ ແບບມາໃຊ້ຊີວິດນີ້ແບບ ກໍແບບທຳມະດາ ແບບທຳມະຊາດນະ. ກໍເຄີຍຢູ່ແຕ່ເມືອງໄທ. Oh, you know him? ນີ້ສ່ຽວເຮົານີ້. There's a lot of last name ຄືກັນ ຫຼາຍພີ່ນ້ອງກັນເຕັມຢູ່ຫັ້ນແຫຼະ. ຢ້ານ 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 ກໍມາ ຢ້ານເຄີຍຢູ່ ຢ້ານເຄີຍ My boy ວ່າຊັ້ນ ບອກ BG ມາ ບອກໂລມາ ບໍ່ຢາກມາ ເພິ່ນວ່າເພິ່ນບໍ່ຢາກລົງນະ. No, just come kick it. No, just come kick it. Yeah. ມ່ວນໆມາຊື່ນ ເພິ່ນມາແບບກໍ່ເລື່ອງກໍ່ຫຍັງ ແມ່ນ ມາຮູ້ຈັກກັນຫັ້ນແຫຼະ. ໂອ້ຍ ມາຢູ່ລາວ ມາຢູ່ນຳກັນ ເຮົາຕ້ອງ ຄົນຮັກແພງ ຕ້ອງຮັກແພງກັນຫັ້ນແຫຼະ. ມີແຕ່ຄົນຮັກແພງກັນ. What do you want to eat? ກຸ້ງຫວາ? ຮະ? ເອົາກຸ້ງ. So ເຮົາກັບອ້າຍສັກນີ້ນະ ເຮັດ YouTube ໃຫ້ເພິ່ນແດ່ເດີ. ຊື່ YouTube ເພິ່ນ ຊື່ບ່າວ ຊື່ບ່າວສັກ ບ່າວສັກ ອີຫຍັງ ທາງບ່າວສັກ ຜູ້ໃດເບິ່ງອັນນັ້ນ ເຂົ້າມາກົດໄລກົດແຊແດ່ເດີ. ເຮົາກໍມາເຮັດ ເຮົາກໍມາຈາກອາເມລິການະ ຖືກ ຖືກສົ່ງມາຄືກັນ. ຖືກສົ່ງມານະ ກໍບໍ່ມີຫຍັງຫຼາຍ ພວກເຮົາກໍພໍເຮັດ YouTube ເຮັດນີ້ພໍໄດ້ເງິນເລັກໆນ້ອຍໆ ພໍໄປຊື້ກິນຊື້ນັ້ນ. ເຮົານີ້ ບໍ່ໄດ້ຄິດວ່າຊິມາຮອດເມືອງຫຼອກເມືອງລາວນະ. ແມ່ນ ຫຼາຍປີແລ້ວ ບໍ່ມີໃຜໄດ້ຄິດ. ໜີອອກໄປແຕ່ນ້ອຍ ໄປໃຫຍ່ຢູ່ພຸ້ນ ໃຫຍ່ຢູ່ອາເມລິກາ 40 ປາຍປີ ໄປເຮັດອັນຮ້ານອາຫານ ຮ້ານອາຫານຍີ່ປຸ່ນ ເຮັດຮ້ານອາຫານຍີ່ປຸ່ນ ເຮັດກັບໝູ່ຢູ່ຟລໍຣິດາ ຊູຊິຢາມະ. ຊູຊິຢາມະບໍ່ຊື່? ແມ່ນ ຊູຊິຢາມະ. ອໍ ມີສີ່ຮ້ານຢູ່ຟລໍຣິດາ. ອໍ ຢູ່ສີ່ອັນນະ. ສົ່ງມານີ້ກັນ ນ້ອງນະເປັນຄົນແລ່ນນະ. ອໍ ນ້ອງເຈົ້າຫວາ? ເອີ ນ້ອງ. ອໍ ຊາຍເພິ່ນແລ່ນ ແລ່ນອັນນະ procession ເນາະ ມາຈອກ. ອໍ ແລ່ນມາ ບໍ່ມີພີ່ບໍ່ມີນ້ອງເລີຍເນາະ ຢູ່ນີ້ເນາະ. ເອີ ແມ່ນ ບໍ່ມີໃຜມາຫຼາຍປີແລ້ວ ພີ່ນ້ອງຍັງບໍ່ມີ ຄອບຄົວຍັງມີແຕ່ຢູ່ອາເມລິກາເບິດນະ. ຄອບຄົວກໍຢູ່ອາເມລິກາເບິດ. ເອີ ຖືກສົ່ງມາແບບບໍ່ໄດ້ຕັ້ງຫຼັກເລີຍນະ ບໍ່ໄດ້ຕັ້ງຫຼັກເລີຍນະ ບໍ່ໄດ້ຄິດເດ້ວ່າຊິມາ ຈະມາແບບຕຽມແລ້ວຈະມານີ້. ແມ່ນ ບໍ່ໄດ້ຕຽມນະ ມີແຕ່ເສຍກັບເສຍ ຍັງບໍ່ທັນຈາວເທື່ອ ມີແຕ່ເສຍກັບເສຍບໍ່ທັນຈາວເທື່ອນະ. ມີແຕ່ອົດທົນເອົາແຫຼະ ແບບສູ້ເອົາແຕ່ລະມື້ ສູ້ຕໍ່ໄປແຫຼະ. ເອີ ຄ່ອຍໆເປັນຄ່ອຍໆໄປແຫຼະ. ບໍ່ມີ choice ເດ້ພວກເຮົາ. ສູ້ຕໍ່ໄປເດີມື້ນີ້ເຮົາ. ເອີ ແມ່ນ ຢ່າຄ່ອຍເຮັດ ຄ່ອຍໄປ. ເພິ່ນກໍມີກາຍກ່ຽວກັບເຮັດອາຫານ ເຮັດຊູຊິເນາະ. ເພິ່ນກໍມີທຸລະກິດ ເພິ່ນມີ ອາຫານໄທ ອາຫານລາວ ອາຫານເມກາ. ແມ່ນ ເຮັດເປັນເບິດ. ອາຫານເມກາ ອາຫານຍີ່ປຸ່ນ. ວຽກເພິ່ນກ່ຽວກັບອາຫານນີ້ກໍມາລາວນີ້ນະ ເຂົາກໍເຮັດອາຫານໃຫ້ເຂົາກິນຕານີ້ ເຮັດອາຫານຊິບໍ່ທຸກດອກເນາະ ມີແຕ່ຄົນກິນເດ້. ເອີ ແມ່ນ. Everybody gotta eat ນະ. ຕ້ອງ ທຸກສິ່ງມັນຕ້ອງມີຊື່ຂອງຕົວເອງ ໄດ້ໄປເປີດຮ້ານອາຫານເຮັດອັນນີ້ ຕ້ອງມີຊື່ຂອງຕົວເອງ ເພາະວ່າມານີ້ມັນເປັນບັດເຫຼືອງເລີຍ ມັນເປັນບັດເຫຼືອງ ເປັນແບບ temporary ມັນເປັນບັດເຫຼືອງ ແລ້ວຊິໃຊ້ຫຍັງກໍຢ່ານະ ຂະໜາດເງິນ MoneyGram ຫຍັງກໍຕ້ອງໄດ້ໃສ່ຊື່ຄົນອື່ນ ໃສ່ຊື່ເຈົ້າບໍ່ໄດ້ ໄປແຕກບໍ່ໄດ້ອີກນະ ເຂົາບໍ່ໃຫ້ແຕກ. ມີແຕ່ MoneyGram ເລີຍ. ເອີ ບັດ Western Union Western Union ເຮົາ ຕ້ອງໄດ້ໃສ່ ໃສ່ຊື່ຄົນອື່ນອີກ. ບໍ່ Western Union ເຮົາໃສ່ຊື່ເຮົາກໍໄດ້. ແມ່ນບໍ່? Western Union ກັບ Venmo ເຮົາມີ Venmo ມີ Cash App ມີແຕ່ MoneyGram ເຮົາເອົາບໍ່ໄດ້ຊື່ ໆ ເພາະວ່າສອງເທື່ອແລ້ວກໍເອົາໄປແຕກ ແຕກບໍ່ໄດ້ ແຕກບໍ່ໄດ້ກໍສົ່ງຄືນກັບ. ຢູ່ໃສ MoneyGram ບໍ່? ເອີ ໄປນະ ໄປແບັງໃສ່ ເພາະວ່າໃສ່ຊື່ນີ້ເດ້ ເຂົາຢາກໄດ້ບັດອັນນະ ພາສປອດ. ອໍ ເອີ ຕີກັບສອງສາມມື້ ຕີກັບ. ແມ່ນ ເອີ ຄືແບບມັນເຂົ້ານີ້ ແບບມັນເຂົ້າ ໄປປ່ຽນແບັງແໝ ຄັນຊັ້ນເອົາ ບໍ່ ໃຊ້ໄດ້ສອງແບັງຢູ່ເມືອງລາວ ມີແຕ່ J ກັບ L. Yeah, you put this. You got a wrong kind of bank then. No, it's only two bank. In The Lao Viet too. The Lao Viet bank. Yeah. So you have the LBD bank already? JDB. No, the L. What about the L? No, I never tried the L yet. I have that. That one, they let me cash Western Union. Yeah, that's what my money out. So ແຕກເງິນບໍ່ໄດ້ ແຕກເງິນມາຄືບອກໂລດນະ ແບບຄົນຊິມານີ້ແຕ່ແບບ ເອີ ມັນບໍ່ໄດ້ງ່າຍນະ ພວກນັ້ນນີ້ protest ແບບຕ້ອງອາໄສແບບຄົນອື່ນນະ. Yeah. ເອີ ຕ້ອງໄປຊື້ຄົນອື່ນ ຈະຊິເປີດຮ້ານ ເປີດນັ້ນເປີດນີ້ຍັງໄງລະ. ນີ້ແມ່ນເຈົ້າຂອງຮ້ານເນາະ. ເຈົ້າຂອງຮ້ານອີ່ຫຍັງນີ້? ຮ້ານຫົວປິ່ນ. ບໍ່ແຊບກໍວ່າແຊບແຫຼະ ແຕ່ວ່າບໍ່ແຊບຊະນະນີ້ບໍ່ ເອີ ບໍ່ຂາຍໃຫ້ ເພິ່ນວ່າບໍ່ຂາຍໃຫ້ນະ ບໍ່ໄດ້ມາຮ້ານ. ບໍ່ຢອກ. ບໍ່ແຊບກໍວ່າແຊບ ບໍ່ແຊບກໍວ່າແຊບ. ແມ່ນ. ຮ້ານຈະເປີດເຫິງປານໃດລະຕານີ້? ນີ້ຄືຮ້ານນີ້ນະ. ອຸ້ຍ. ອຸ້ຍ ອໍ ຊື່ອຸ້ຍເນາະ ຊື່ເປັນຕາຮັກເນາະ. ເອີ ຟັງແລ້ວຊື່ກໍເປັນຕາຮັກນະ. ເພິ່ນກໍເຮັດອາຫານແຊບໃຫ້ແມ່ຂອງພີ່ນ້ອງ. ເອີ ແມ່ກໍເລີ່ມເຮັດແຕ່ປີປາຍ. ອໍ ແຕ່ປີປາຍ. ໂອ້ ເອົາແນວຊອດມາເລີຍ ຝົນຊິຕາຍແລ້ວ. ຄືໜັກເນາະ. ອີຫຍັງໜັກ? ຄືກັນເດ້ ຢູ່ 14 ຄືກັນ. 14 ຄືກັນບໍ່? ແຕ່ວ່າຄືຈະເບົາໆເນາະ ຂອງເຈົ້າໜັກເນາະ. ຂ້ອຍແຮງເບົາຕົວນັ້ນ ໄອໂຟນຄືກັນເດ້ຫັ້ນນະ. ໂທລະສັບເພິ່ນນັ້ນເປັນສ່ວນໂຕເດ້ຕົວນີ້ ອີກຕົວໜຶ່ງກໍມີຢູ່ ໃຊ້ແບບນີ້ 13 ເອີ 12 ເອີ ຕົວນ້ອຍ ເຈົ້າບອກບໍ່ໄດ້ກໍຖາມມັນ ເອົາມາແຕ່ໃສນີ້ ມັນຍັງໃສ່ກະເປົາໄດ້ເດ້ນີ້ ແບບງ່າຍ ບໍ່ມີແຕກນີ້ນະ. ໂອ້ ກ້ອງສີກໍງາມ ເຮົາຖ່າຍເອົາຄລິບເມື່ອກີ້ນີ້ກໍງາມ. ໃຫ້ໃສ່ນັ້ນກ່ອນ ຄືບໍ່ກິນ? ລົດຫຸ່ນນະ ຈ່ອຍຄືຂ້ອຍຫວາ? ຢາກຈ່ອຍຄືເຈົ້າ. ຊື້ແຕ່ເບຍນີ້ແຫຼະ ຍ້າຍຍ້ອນເບຍນະ ບໍ່ໄດ້ຍ້າຍຍ້ອນກິນເຂົ້ານະ. ແມ່ນ. ບໍ່ໄດ້ຍ້າຍຍ້ອນກິນເຂົ້າ ຍ້າຍຍ້ອນເບຍ. ບ່ອນອື່ນກໍອາຍເບິດຫັ້ນແຫຼະ ນອກເສຍຈາກເວລາເມົາຈະບໍ່ອາຍ. ແມ່ນ ຊີວິດເຮົານີ້ ເຮົາກໍ ຄັນເຮົາເວົ້າຫຼາຍຫັ້ນນະ ເວົ້າຫຼາຍວ່າເຮົາເຮັດນີ້ບໍ່ໄດ້ ເຮົາບໍ່ໄດ້ ເຮົາບໍ່ນີ້ບໍ່ນັ້ນ ມັນກໍຊິເປັນແທ້ແຫຼະ. ຄັນເຮົາວ່າ ໂອ້ ເຮົາຢາກເຮັດນີ້ ເຮົາຢາກເຮັດນັ້ນ ເຮົາແບບເຈົ້າມາເຮັດຮ້ານອາຫານແມ່ນບໍ່? ເຈົ້າຄິດຈັ່ງໃດຈຶ່ງເຈົ້າຢາກມາເຮັດຮ້ານອາຫານແມ່ນບໍ່? ລາງຄົນບໍ່ມີຄວາມຄິດຊິມາເຮັດແບບເຈົ້າແຫຼະ ຊິເຮັດບໍ່ໄດ້ເດ້ແບບນີ້ແມ່ນບໍ່? ບັດເຈົ້າມາເຮັດຮ້ານອາຫານໄດ້ ມັນອີ່ຫຍັງກໍຢູ່ໃນຄວາມຄິດເຮົາແຫຼະ ເບິດ ອີ່ຫຍັງກໍຢູ່ໃນສະໝອງເຮົາເອງ. ເຮົາຊິຄິດແບບນັ້ນ ຄິດແບບນີ້ ມັນຊິເປັນຈິງແຫຼະ. ຄັນເຈົ້າເວົ້າຫຼາຍ ມັນແມ່ນອີ່ຫຼີ. ບັດອີ່ຫຼີນີ້ນະ ຄວາມຕັ້ງໃຈ. ຈະເປັນຄົນມັກເວົ້າ ແຕ່ວ່າເວົ້າໃນເວລາທີ່ວ່າຕົວເອງສອນນັກຮຽນ ຕອນນັ້ນເປັນອາຈານສອນ ໂດຍ ອັນຈະເວົ້າຫຼາຍ ແຕ່ສຳລັບຕອນນັ້ນແຫຼະ ແຕ່ວ່າແບບເວລາອອກມາແລ້ວຄືແບບ ໂອ້ ຢາກເວົ້ານຳ. ສຽງເຈົ້າກໍຫວານມ່ວນດີແມ່ນບໍ່? ສຽງບໍ່ມ່ວນ. ເຈົ້າໄດ້ເວົ້າເອງຫັ້ນນະ ບໍ່ມີຄົນເວົ້າໃດ. ຖາມຄົນ 100 ຄົນນີ້ ຂ້ອຍຊິວ່າ 90 ຄົນນີ້ວ່າສຽງເຈົ້າຫວານ ແລະ 10 ຄົນນີ້ຊິເວົ້າແນວໃໝ່. ເຮັດໄປໂລດ ຊີວິດເຮົາ ເຮົາມີແຕ່ຊີວິດດຽວແມ່ນບໍ່? ເຫັນຢູ່ ເຫັນອັນແມ່ຄ້າຊາວຂາຍເພິ່ນມັກເວົ້າ ມັກວ່າ ມັກອັນ ແຕ່ວ່າເຮົາ ຕ້ອງໄດ້ເມົາຈິງ ມັກເວົ້າແບບ ຕ້ອງໄດ້ເມົາຫວາ ເມົາຄົບກ່ອນ ເມົານ້ຳເປັບຊີກ່ອນເນາະ ເມົາເປັບຊີກ່ອນ ແລ້ວເມົາເບຍຈັ່ງຊິເວົ້າ. ເມົາເບຍພຸ້ນແຫຼະ ແຕ່ເມົາຫຼາຍ. ເທື່ອນັ້ນກໍໄປເລີຍ ບໍ່ໄດ້ເລີຍ ເມົາຫຼາຍເລີຍກໍ ຄືບໍ່ແງ່ນເບຍ ໄປນັ່ງກິນນ້ຳເປັບຊີເລີຍ. ບໍ່ ເຈົ້າຂອງຮ້ານຢູ່ເມືອງລາວແມ່ນບໍ່? ເຂົາວ່າແດດຕົກກ່ອນຈັ່ງຊິໄດ້ກິນເບຍ ເພິ່ນແດດບໍ່ທັນຕົກ ເຂົາກິນບໍ່ໄດ້. ພຸ້ນແຫຼະ ຈົນໄປອາບນ້ຳມາ. ຈັ່ງໃດຮ້ານເຈົ້າ ມັນມີແຂກຫຼາຍຢູ່ບໍ່ເລີ? ມື້ໃດແຂກມາຫຼາຍ ມື້ໃດບໍ່ມາຫຼາຍຫັ້ນນະ? ສ່ວນຫຼາຍເປັນທ້າຍອາທິດ ພະຫັດ ວັນສຸກ ວັນເສົາ ປະມານ ແລ້ວກໍຊ່ວງກາງໆເດືອນຈະບໍ່ຄ່ອຍມີ ກາງເດືອນ ເຮົາອາໄສເງິນເດືອນທະຫານນີ້ແຫຼະ ເຂດນີ້ເຮົາອາໄສຂາຍພະນັກງານທະຫານ ແຕ່ວ່າສ່ວນຫຼາຍບາງເທື່ອ ຄັນແມ່ນບໍລິສັດເອກະຊົນ ເຂົາເຈົ້າກໍຈ່າຍເດືອນໜຶ່ງສອງເທື່ອ 15 ມື້ເຂົາຈ່າຍ ສ່ວນຫຼາຍເປັນບໍລິສັດຂອງພວກຕ່າງປະເທດ ໂຮງງານແມ່ຢູ່ນະ ໂຮງງານນ້ຳສີລາວຝຣັ່ງ ເຂົາເຈົ້າຈະຈ່າຍ 15 ມື້ເທື່ອໜຶ່ງ. ເຈົ້າເກີດຢູ່ນີ້ບໍ່ ຫຼືເກີດຢູ່ເມືອງໃດ? ເກີດຢູ່ນີ້ແຫຼະ ຄົນວຽງຈັນ ແຕ່ວ່າພໍ່ແມ່ກໍຄົນໄທເໜືອຄືກັນ ແຂວງກໍເວົ້າລາວນີ້ແຫຼະ ແຕ່ວ່າສຽງສຳນຽງມັນຈະຕ່າງກັນ ຊຳເໜືອ ຊຽງຂວາງ ແຕ່ລະແຂວງມັນເວົ້າຈະຕ່າງກັນ ຄົນໄຊຍະຈະເວົ້າໄຊຍະ ຫຼວງພະບາງ ເຂົາເຈົ້າຈະເວົ້າສຽງເນີໆໜ້ອຍໜຶ່ງ ສຽງຈະມ່ວນ ສຽງລາວຢາກ ສຽງຈະມ່ວນ ສຽງມ່ວນບໍ່? ທາງນີ້ນະ ເອີ ມັນສຽງເຮົາເປັນແບບໃຕ້ເລີຍເນາະ ເຮົາກໍແບບຂ້ອຍກັບອ້າຍສັກນີ້ກໍ ທາງເໜືອຫັ້ນລະແມ່ນ ໃຕ້ແທ້ໆແຫຼະ ໃຕ້ ທາງເໜືອແມ່ນໄຊຍະກັບຫຼວງພະບາງ ຈະສຽງອ່ອນຫວານ ສຽງມ່ວນໜ້ອຍໜຶ່ງ. ອໍ ໄທໃຕ້ສຽງບໍ່ມ່ວນເນາະ ສຽງບໍ່ມ່ວນເນາະ ສຽງເຮົາ ໄທໃຕ້ ສຽງບໍ່ມ່ວນເນາະ ໄທໃຕ້ ໄທໃຕ້ອັນສຽງຢາກ ແມ່ນ ເອີ ແມ່ນ ຕາຢ້ານ ຕາຢ້ານໜ້ອຍໜຶ່ງ. ເອີ ໄທໃຕ້ສຽງບໍ່ມ່ວນ ສຽງຢາກແຂງ ສຽງຢາກແຂງ. ຂ້ອຍກໍບໍ່ເຖິງໃຕ້ປານນັ້ນ ບໍ່ແມ່ນຄວາຍດຳຄວາຍຫຼອນນະ ໃຕ້ຢູ່. ເອົາ ສຽງພວກເຮົາບໍ່ຫວານຄື ເອົາ ສຽງດີຢູ່. ເຮົາຕ້ອງໄດ້ເວົ້າໄທແລ້ວຈຶ່ງສຽງຫວານເນາະ. ໂອ້ຍ ເຮົາເວົ້າໄທຈຶ່ງສຽງເຮົາຈະເສຍ. ເວົ້າໄທກໍເວົ້າບໍ່ເປັນນະ. ເຈົ້າວ່າເຈົ້າເກີດຢູ່ໄທແລ້ວເນາະ. ຮະ? ເຈົ້ານະ. ເກີດຢູ່ໄທ ເກີດຢູ່ໝ່ອງດຽວກັນນີ້ ເກີດຢູ່ ອຸບົນຄືກັນ. ເກີດຢູ່ອຸບົນດຽວກັນ. ຍັງບໍ່ຮູ້. ພໍ່ແມ່ຄົນລາວ. ພໍ່ຄົນລາວ ພໍ່ຄົນລາວ ແມ່ຄົນໄທ ລູກຊອດນີ້ວ່າ ມາໃຫຍ່ຢູ່ອາເມລິກາ ຊອດຫຼາຍຈົນດຳ. ເກີດຢູ່ໄທ ແລ້ວໄປໃຫຍ່ຢູ່ ໃຫຍ່ຢູ່ອາເມລິກາ ຊອດສາມຊາດ ມາເຖົ້າຢູ່ລາວ. ມາເຖົ້າຢູ່ລາວ. ເຖົ້າ ເຖົ້າຊື່ໆ ບໍ່ມີລູກບໍ່ມີເມຍເດ້ ເຖົ້າຊື່ໆເດີ. ຈະແມ່ນເກີດອັນນ່າຜິດຊາດເນາະ. ກໍຍັງວ່າແຫຼະ ເກີດມາຊາດດຽວ ລູກເມຍກໍບໍ່ມີ. ກໍຍັງວ່າຕ້ອງມີຄົນສືບສະກຸນກ່ອນເດ້ ສືບສະກຸນ. ຍັງຫາເນື້ອຄູ່ບໍ່ທັນໄດ້ຕິ. ປ້າ ມີລູກບໍ່ໄດ້ບໍ່ ຫຼືຈັ່ງໃດເລີຍ? ເຄີຍທຳແລ້ວບໍ່? ບໍ່ເຄີຍມີແຟນມີຫຍັງຢູ່ ແບບ ແຕ່ເກົ່າຕອນນັ້ນ ຕອນຢູ່ເຟຣສໂນກັນ ມີແບບ ມີລູກກໍໄດ້ ຕອນນັ້ນຂ້ອຍຍັງນ້ອຍເດ້ ບໍ່ຄິດແບບຢາກມີຄອບມີຄົວ ແບບເຮົາມາກັນຊິລ້ຽງເຮົາຍາກແລ້ວ ຕອນນັ້ນຂ້ອຍຍັງເປັນອັນ ຍັງດື້ເດ້. ອໍ ຍັງໄວລຸ້ນ ຍັງດື້ ໄວລຸ້ນ ຍັງໄວລຸ້ນເດ້ ຍັງໄວລຸ້ນ. ດຽວນີ້ກາຍແລ້ວ ຫຼັງຈາກນັ້ນພວກກັນ ຜູ້ສາວກໍວ່າຊິເອົາກັນແທ້ໆນະ ກໍຢ້ານ ກໍຢ້ານ ໜີໄປອາລາສກາ ກໍຢ້ານ ໄປອາລາສກາ ກັບມາແບບ 2-3 ປີ ກໍເອົາຜົວ ພວກນັ້ນກໍດີໃຈນຳຢູ່ວ່າ ແບບຂີ້ດື້ກໍຍັງວ່າ ແຕ່ຕອນຍັງນ້ອຍເດ້. ອໍ ເຈົ້າກໍເຂົ້າຄືກັນກັບອາລັດ ອາລັດກັບອາໂຈ້ຫັ້ນແຫຼະ ພວກເຈົ້າ ອາຍຸກໍສ່ຳກັນເລີຍ ແລ້ວກໍຍັງບໍ່ມີລູກຈັກຄົນ. ບໍ່ ກໍຖືກຄົນມັກໃສ່ຂຶ້ນນະ ແຟນທຸກຄົນ ບໍ່ແມ່ນຄົນນັ້ນທຳມະດາເດ້ ງາມເດ້ ແມ່ນ ສ່ຳກັບດາລານະ ໂອ້ ແຟນແຕ່ລະຄົນນີ້ ເຫັນວ່າຂີ້ຮ້າຍຈັ່ງຊີ້ ມີແຟນງາມ ລູກມາມັນຕ້ອງ ມັນລູກມາຕ້ອງໄດ້ລູກງາມເດ້. ລູກມາຕ້ອງໄດ້ລູກງາມ. ແມ່ນໆ ບໍ່ແມ່ນ ບໍ່ແມ່ນອັນນ່າ ບໍ່ແມ່ນນ້ອງຄົນໜຶ່ງຂີ້ຮ້າຍ ຂີ້ຮ້າຍກັບຂີ້ຮ້າຍມາເອົາກັນ ຄືກັນ ເອົາລູກອອກມາແຮ່ງຊິດຳ ແລ້ວກໍແຮ່ງດຳນະ ລູກມາແຮ່ງຊິດຳເລີຍ ບໍ່ໄດ້ອະ. ຕ້ອງໄດ້ຫາຄົນຂາວຫວາ ຕ້ອງຫາຂາວໆ ງາມໆຫວາ. ແບບຕ້ອງມີແບບຂາວໆນີ້ ມັນຈັ່ງ ຄົນຂີ້ຮ້າຍຕ້ອງຄົນງາມ ລູກມາມັນຈັ່ງພໍດີກັນ. ອໍ ແມ່ນ ແມ່ນ. ຊິໄປເບິ່ງຮ້ານເຈົ້າເລີຍເດີ. ອັນນະ ເຮົາຊິໄປເບິ່ງທາງນອກ ທາງນອກຮ້ານແລ້ວເນາະ. ອັນນີ້ຢູ່ທ່າງ່ອນເດີ ພໍ່ແມ່ພີ່ນ້ອງເດີ. ອັນນີ້ທາງໜ້າລາວກໍມີຮ້ານອັນນັ້ນ ນີ້ ອັນຢູ່ທາງລຸ່ມລົງໄປກໍໄຟແດງຢູ່ຫັ້ນ. That's a stop light right there. I mean, if you come down to, you wanna come check out the place, you know. The food is good, you know. It's good food. They got, right now the traffic kinda busy. And this a restaurant right here. ວ່າເບຍລາວ represent ເບຍລາວ over here. So she got a whole, so they got a whole cow every day here. They ເຂົາມີງົວຄູ່ມື້ເດ້ ພີ່ນ້ອງເດີ. ແລ້ວກະທາງຂ້າມທາງກະຢູ່ຫັ້ນ ກະມີກະປ້າຍເບຍລາວຄືກັນ you know. So so that's the restaurant right there. And ຂອບໃຈເດີພໍ່ແມ່ພີ່ນ້ອງທີ່ໄດ້ຕາມເຮົາມາ. Thanks everybody for following. Like, comment, subscribe. I'll catch you guys in the next video, alright?